ຄລິບນີ້ມາຮຽນຕໍ່ສີ່ສຽງສະຫຼະຄູ່ສຸດທ້າຍກັນເນາະ. ອົດທົນເດີ້ ຄວາມອົດທົນຢູ່ບ່ອນໃດ ຄວາມສຳເລັດຢູ່ບ່ອນຫັ້ນ. ຄັນຊັ້ນມາອົດທົນນຳກັນ. ຂ້າພະເຈົ້າກໍອົດທົນເຊັ່ນດຽວກັນ, ແຕ່ຄວາມສຳເລັດຂອງຂ້າພະເຈົ້າກໍຄື ການທີ່ພວກທ່ານໄດ້ບົດຮຽນ, ນັ້ນຄືເປົ້າໝາຍ ແລະ ຄວາມສຳເລັດຂອງຂ້າພະເຈົ້າ. ມາຮຽນນຳກັນເລີຍ. ເລີ່ມຈາກສຽງທີຫ້າ ສຽງສະຫຼະຄູ່ຕົວທີຫ້າ ເຮົາຈະມາເລີ່ມຈາກສຽງ ອຸ ເອີ ອຸ ເອີ ເປັນ ອົວ. ຕົວຢ່າງຄຳວ່າ ທົ່ວ ທ່ອງທ່ຽວ. ເວລາເຮົາຂຽນສຽງ ເຮົາກໍຈະໄດ້ແບບນີ້ ແລ້ວກໍເອົາສຽງມາຂຽນໃສ່ ອຸ ເອີ ອົວ ແລ້ວກໍຕາມດ້ວຍຕົວ R ທີ່ຢູ່ໃນວົງເລັບເນາະ ອຸ ເອີ ອົວ ທົ່ວ. ສຽງທີຫົກ ສຽງທີຫົກ ສຽງ ເອ ເອີ ສຽງ ເອ ຄືສຽງສະຫຼະດ່ຽວ ເຂົາກໍເອີ້ນສຽງ ເອ ເນາະ ແລ້ວກໍສຽງ ເອີ ຕົວ ເອ ກັບຕົວ ເອີ ຢູ່ນຳກັນຈະໄດ້ສຽງ ແອ ທີ່ເປັນສຽງຍາວ. ແອ ທີ່ເປັນສຽງຍາວເນາະ. ຕົວຢ່າງຄຳວ່າ hair is my hair ຜົມ. ເວລາເຮົາຂຽນຄຳວ່າຜົມ ກໍເອົາສຽງນີ້ມາ ເອ ແລ້ວກໍ ເອີ ແລ້ວກໍຕາມດ້ວຍຕົວ R ທີ່ຢູ່ໃນວົງເລັບນະ hair. ສຽງທີເຈັດ ຕົວສຽງ ເອ ແລ້ວກໍສຽງ ອິ ເອ ອິ ເອ ເອ ອິ ເອ ອັນນີ້ແມ່ນ ເອ ເອີ ແອ ສຽງຍາວ ແອ ສຽງຕ່ຳ ເອ ອິ ເອ ສຽງຍາວທີ່ເປັນສຽງສູງ. ຕົວຢ່າງ ຄຳນີ້ເນາະ paper ເຈ້ຍເນາະ ແລ້ວເຮົາຂີດທາງໜ້າ ສຽງ ເອ ແລ້ວກໍຕາມດ້ວຍສຽງ ເອີ ຂີດຂັ້ນເນາະ. ຂ້າພະເຈົ້າເຄີຍບອກແລ້ວວ່າ ເວລາໃດຖ້າຫາກວ່າຄຳສັບໃນພາສາອັງກິດທີ່ມີສອງພະຍາງ ຕົວຢ່າງຄຳວ່າ paper ຈະມີໂຕຂີດຢູ່ບ່ອນໃດບ່ອນໜຶ່ງ ແລ້ວໂຕຂີດນີ້ເຮົາຈະຈື່ໄດ້ແນວໃດ? ອັນນີ້ເຮົາກໍອີງໃສ່ການຜັນສຽງ. ຖ້າຫາກເຮົາຜັນສຽງວ່າ paper ເຮົາຈະເນັ້ນສຽງທາງໜ້າ, ຖ້າຫາກວ່າ paper ເຮົາກໍຈະເນັ້ນສຽງທາງຫຼັງເນາະ. ແຕ່ວ່າບັງເອີນວ່າ ຄຳວ່າເຈ້ຍ ຫຼື ໜ້າເຈ້ຍ ຜັນສຽງວ່າ paper ຄັນຊັ້ນໂຕຂີດຈະຢູ່ທາງໜ້າເນາະ. ສຽງສຸດທ້າຍຂອງສຽງສະຫຼະຄູ່ ສຽງທີແປດ ແມ່ນສຽງ ອອຍ ອໍ ອັນນີ້ຕົວ ອໍ ໃນພາສາອັງກິດໃນສະຫຼະດ່ຽວນັ້ນຈະມີສອງຈ້ຳ, ແຕ່ເມື່ອເວລາເຮົາມາຂຽນເປັນສະຫຼະຄູ່ຈະບໍ່ມີສອງຈ້ຳເນາະ. ອໍ ຕາມດ້ວຍ ອີ ເຮົາກໍອ່ານວ່າ ອໍ ອີ ອອຍ ອໍ ອີ ອອຍ. ຢ່າງຄຳວ່າ toy toy ເວລາເຮົາຂຽນສຽງ ເຮົາກໍຈະໄດ້ແບບນີ້ ອໍ ອີ ອອຍ toy ເຫັນບໍ່? ຄຳນີ້ຈະບໍ່ມີພະຍັນຊະນະລົງທ້າຍ ແມ່ນບໍ່? ເຮົາຈະບໍ່ໄດ້ເນັ້ນສຽງທາງທ້າຍ toy ຂຽນສຽງກໍໄດ້ແບບນີ້ເນາະ. ເບິດແລ້ວເນາະ ທັງໝົດແປດສຽງເນາະ. ບາດນີ້ເຮົາມາອ່ານນຳກັນກ່ອນ. ສຽງທີຫ້າ ອຸ ເອິກ ອົວ ອຸ ເອິກ ອົວ ຄຳວ່າ ທົ່ວ ເວລາຂຽນສຽງຈະໄດ້ແບບນີ້ເນາະ. ສຽງທີຫົກ ເອ ເອິກ ແອ ເອ ເອິກ ແອ ສຽງຍາວ ສຽງຕ່ຳ ແລ້ວກໍສຽງຍາວ. ຕົວຢ່າງຄຳວ່າ hair ເນາະ ເວລາຂຽນຄຳວ່າຜົມຈະໄດ້ແບບນີ້ hair ເນາະ. ສຽງທີເຈັດ ເອ ອີ ເອ ສຽງຍາວ ສຽງສູງ. ຕົວຢ່າງຄຳວ່າ paper ເນາະ paper ໂອເຄ. ສຽງສຸດທ້າຍ ອອ ອີ ອອຍ ອອ ອີ ອອຍ ຄຳວ່າ toy ເຄື່ອງຫຼິ້ນເນາະ ເຄື່ອງຫຼິ້ນ ເຄື່ອງຫຼິ້ນຂອງເດັກນ້ອຍເນາະ ເຄື່ອງຫຼິ້ນ toy ຂຽນສຽງແບບນີ້ເນາະ. ຄັນຊັ້ນທັງໝົດແປດສຽງເຫຼົ່ານີ້ ຖ້າຫາກວ່າພວກທ່ານຢາກອອກສຽງພາສາອັງກິດໄດ້ຢ່າງຖືກຕ້ອງ ພວກທ່ານກໍຈຳເປັນຕ້ອງໄດ້ຈື່ວ່າສຽງຕ່າງໆເຫຼົ່ານີ້ຂຽນແນວໃດ ອ່ານອອກສຽງແນວໃດເນາະ. ບໍ່ວ່າແຕ່ສຽງສະຫຼະດ່ຽວ ຫຼື ສຽງສະຫຼະຄູ່ ມັນກໍຈຳເປັນ ແລະ ກໍສຳຄັນທັງນັ້ນເນາະ. ເຮັດແນວໃດການອອກສຽງພາສາອັງກິດຂອງພວກເຮົາຈະອອກສຽງໄດ້ຖືກຕ້ອງ? ກໍຢ່າລືມເບິ່ງແລ້ວເບິ່ງອີກ ຮຽນແລ້ວຮຽນອີກ ຮຽນເລື້ອຍໆໄປເນາະ. ຂໍຂອບໃຈທີ່ໃຫ້ການຕິດຕາມ.